ເຮົາກໍຄັດເລືອກແກນທີ່ອັນນ່າບໍ່ສົມບູນ ເຮົາກໍຄັດເລືອກໂຕນີ້ ໂຕອັນສີຂາວໆຫັ້ນບໍ່ໄດ້. ແຕ່ວ່າເຮົາຄັດເລືອກໄດ້ທີ່ອັນນ່າແກນທີ່ອັນນ່າສົມບູນ ເຮົາຕ້ອງເອົານ່າແກນສີດຳໆແນວນີ້. ສີດຳໆເນາະ. ສີດຳໆ. ຫຼັງຈາກເຮົາໄດ້ແກນສີດຳແລ້ວ ເຮົາໄປເຮັດຈັ່ງໃດ? ພໍເຮົາເຮັດອັນນ່າສີດຳໆມາແລ້ວ ເຮົາກໍມາໄປແຊ່ນ້ຳຫັ້ນ. ເຈົ້າ. ໂຕອັນນ່າສຸຂະພາບບໍ່ແຂງແຮງ ໂຕອັນນ່າທີ່ນີ້ແມ່ນບໍ່ຈົມ. ໂຕອັນມັນທີ່ດີຫັ້ນ ໂຕນີ້ແມ່ນຈົມ ຈົມນ້ຳຫັ້ນ ທີ່ມັນທີ່ດີແມ່ນອັນນ່າສຸຂະພາບມັນແຂງແຮງ ເທື່ອມັນເຮົາມີຄວາມສາມາດການປູກໄດ້ ຮັບໃຊ້ໄດ້. ເຮົາເລືອກມາແລ້ວ ແລ້ວເຮົາກໍກະກຽມອັນນ່າສ່ວນທີ່ກາຫັ້ນ ສ່ວນກາຫັ້ນ ເອົາແກນມາກາ ແກນມາກາແລ້ວມາລວດອັນນ່າແກນຫັ້ນ. ອັນນີ້ກໍຄືແມ່ນເຮົາກາໄປເລີຍນະ ກາແມ່ນເຮົານວດເລີຍ ມັນພຽງເລີຍ. ຂີ້ໝູບໍ່ ມີຂີ້ແກບບໍ່ ເຮົາປົນໃສ່ກັນ ປົນກັບດິນ ແລ້ວມັນຄົນໃສ່ທາງເທິງຫັ້ນ ເວລາແຕກອອກມາ ມັນຕົ້ນຊາໃຫ້ມັນງາມນະ. ເຮົາໄປການະ ເດືອນ 9 ເດືອນ 10 ເດືອນອັນນ່າ ເດືອນ 4 ເດືອນ 5 ເດືອນ 6 ເຮົາໄປລົງໄປປູກແຫຼະ. ນອກຈາກນັ້ນນະ ເຮົາປູກບໍ່ໄດ້ແຫຼະ. ກາຍເດືອນ 7 ນະ. ເປັນຫຍັງເນາະ ປູກເດືອນອື່ນບໍ່ໄດ້? ປູກບໍ່ໄດ້ຍ້ອນອັນໜຶ່ງມັນມັກຕາຍ ອັນສອງສຸຂະພາບກໍບໍ່ແຂງແຮງແຫຼະ. ດ້ວຍຈິດໃຈເບີກບານ ພ້ອມພຽງກັນໄຕ່ດຳກ້າວໄປ ເອົາໃຈໃສ່ ຕຳແຜ່ນໄຮ່ໄດ້ຫຼາຍ. ຕົວຈິງແມ່ນເຮົາເກັບໜຶ່ງຍອດສອງໃບ ຄືເອີ້ນວ່າໜຶ່ງຍອດສອງໃບ ອັນນີ້ໜຶ່ງຍອດ ອັນນີ້ແມ່ນສອງໃບ ຕົວນີ້ແມ່ນຄຸນນະພາບດີທີ່ສຸດ ຕົວນີ້ນະ. ການປຸງແຕ່ງ ເຮົາຈະຮອດອັນນ່າບ່ອນຄົວຫັ້ນ ເຮົາກໍເກັບມາແລ້ວ ເຮົາກໍຕາກໄວ້ ເພາະແມ່ນເຮົາລົມພັດມາແລ້ວໃຫ້ມັນແຫ້ວ. ຕາກດົນປານໃດ? ຕາກອັນນ່າມຸງ 2 ຊົ່ວໂມງຫັ້ນແຫຼະ ມາຕາກ. ນອກຈາກນັ້ນມາ ເຮົາຕາກໄປແລ້ວ ຂ້ອຍກໍໄປເຮັດເປັນຂັ້ນຕອນ ເຮົາໄປຂົ້ວ ຂົ້ວຂ້າເຊື້ອຫັ້ນ. ຂົ້ວດົນປານໃດ? ຂົ້ວຂ້າເຊື້ອຫັ້ນ ຂະໜາດອັນນ່າຊົ່ວໂມງ ຊົ່ວໂມງໜຶ່ງ. ຂົ້ວແລ້ວເຮັດຈັ່ງໃດຕໍ່? ນອກຈາກນັ້ນແລ້ວ ເຮົາຂ້າເຊື້ອຕົວນັ້ນ ເຮົາໄປໄຈ້ ໄປໄຈ້ແລ້ວເຮົາກໍໄປລວດ ໄປນວດຫັ້ນ. ເອົາໄປໄຈ້. ໄປໄຈ້ເບິ່ງອັນນ່າ ເບິ່ງຕົວອັນທີ່ໄໝ້ບໍ່ ທີ່ອັນນ່າບໍ່ດີນະ. ໂອ້ ໄປໄຈ້ເອົາໄມ້ ເອົາສິ່ງເສດເຫຼືອທີ່ບໍ່ແມ່ນຊາອອກ. ຊາອອກແລ້ວເຮົາມາອະນາໄມຫັ້ນ. ເຈົ້າ. ເປັນໄຈ້ເປັນຫັ້ນ ແລ້ວກໍໄປນວດ ໄປອົບນວດຫັ້ນແຫຼະ ແລ້ວນວດຫັ້ນກໍມາໄຈ້ ມາໄຈ້ແລ້ວເບິ່ງຕົວອັນນ່ານວດ ຕົວມັນແກ່ອອກເນາະ ຕົວມັນແກ່ມັນອອກ ກໍໄປຂົ້ວ. ເຈົ້າ. ໄປຂົ້ວເປັນອັນນ່າ 2 ຊົ່ວໂມງປາຍແຫຼະ ໄປຂົ້ວເປັນແບບອັນນ່າຜະລິດຕະພັນອັນນ່າ ແບບອັນນ່າຜະລິດອັນນ່າສຳເລັດຮູບ ຂົ້ວມັນໃຫ້ມັນແຫ້ງ ເປັນອັນນ່າ ເປັນມາດຕະພັນ ເປັນອັນນ່າສຳເລັດຮູບແຫຼະ. ຊາເມືອງໄຊສະຖານ ເປັນຊາບູຮານ ດື່ມແລ້ວດີຕໍ່ສຸຂະພາບ, ລົດໄຂມັນ, ເສັ້ນເລືອດຕັນ, ເປັນອຳມະພຶດອຳມະພາດ, ເຮັດໃຫ້ສຸຂະພາບແຂງແຮງ, ດື່ມແລ້ວແຂງແຮງ.